ຈັດສຸດາ ຈັນທະວົງ ເປັນນັກສຶກສາການແພດປີ 1. ນີ້ຈະມາສາທິດການສັກຢາເຂົ້າກ້າມຊີ້ນທາງ IM. ກ່ອນອື່ນເຮົາຈະສັກຢາ ເຮົາຕ້ອງສຶກສາປະຫວັດຄົນເຈັບກ່ອນ. ຄົນເຈັບແມ່ນແມ່ລັດ ອາຍຸ 50 ປີ ມາຈາກບ້ານທົ່ງ ນະຄອນປາກເຊ ແຂວງຈຳປາສັກ. ເຂົ້າມານອນໃນໂຮງໝໍໃນວັນທີ 17 ເດືອນ 6 ປີ 2025 ເຂົ້າມາດ້ວຍອາການຂາດວິຕາມິນ B6. ຫຼັງຈາກນັ້ນເຮົາກໍຈະໄປທັກທາຍສະບາຍດີຄົນເຈັບ. ສະບາຍດີ ແມ່ຊື່ຫຍັງເດ? ອາຍຸເທົ່າໃດ? ມາແຕ່ບ້ານໃດ? ເມືອງໃດ? ແຂວງໃດ? ແມ່ແມ່ນໄດ້ຂາດວິຕາມິນ B6 ຕາມທີ່ໝໍບອກແມ່ນບໍ່? ໂອ້ ໂດຍ ຫຼັງຈາກເຮົາຮູ້ວ່າຄົນເຈັບຂາດວິຕາມິນຕາມທີ່ໝໍບອກແລ້ວ ເຮົາກໍຈະມາລ້າງມືໃຫ້ຄົບຫ້າຂັ້ນຕອນ. ຫຼັງຈາກລ້າງມືຄົບຫ້າຂັ້ນຕອນແລ້ວ ເຮົາກໍຈະກຽມອຸປະກອນ. ອຸປະກອນທີ່ເຮົາຈະຕ້ອງກຽມມີຊາມໝາກຖົ່ວສອງອັນ, ສະແລັງ, ຫົວເຂັມດູດຢາ, ຫຼອດຢາ, ສຳລີປຽກ, ສຳລີແຫ້ງ, ກອມແປດ, ຖົງມື, ບວດ. ຫຼັງຈາກເຮົາກຽມອຸປະກອນແລ້ວແລ້ວ ເຮົາຈະໃສ່ຖົງມື. ຫຼັງຈາກໃສ່ຖົງມືແລ້ວ ເຮົາສັງເກດວ່າມີນ້ຳຄ້າງຢູ່ໃນຫຼອດຢາ ເຮົາຈະໃຊ້ມືດີດລົງ. ຫຼັງຈາກດີດລົງແລ້ວ ເຮົາຈະໃຊ້ສຳລີປຽກເຊັດ. ຈາກເຊັດແລ້ວເຮົາຈະຫັກ. ຫຼັງຈາກນັ້ນແລ້ວເຮົາຈະກຽມກອມແປດ. ກຽມສະແລັງ. ຫຼັງຈາກນັ້ນເຮົາຈະຕໍ່ຫົວເຂັມດູດຢາໃສ່ກັບສະແລັງ. ຈະດູດຢາ. ຫຼັງຈາກດູດຢາແລ້ວ ເຮົາຈະປ່ຽນເຂັມ. ເອົາສຳລີປຽກ. ກນັ້ນເຮົາຈະເຂົ້າໄປຫາຄົນເຈັບ ເຮົາຈະມາບອກຄົນເຈັບວ່າ ລູກຈະໄດ້ສັກຢາໃຫ້ແມ່ເຂົ້າທາງ IM ເລີຍເດີ. ຫຼັງຈາກນັ້ນເຮົາຈະຈັດສະຖານທີ່ຄື ປິດມ່ານ, ປິດພັດລົມ, ເປີດໄຟ. ຫຼັງຈາກນັ້ນຈັດໃຫ້ຄົນເຈັບຢູ່ໃນທ່ານອນທີ່ສະບາຍ, ໃຊ້ສຳລີປຽກເຊັດບໍລິເວນບາດແຜ, ເຊັດບໍລິເວນທີ່ເຮົາຈະສັກ. ຫຼັງຈາກເຊັດແລ້ວ ເຮົາຈະໃສ່ເຂັມ ເອົາໝວກອອກ ໄລ່ລົມ. ຫຼັງຈາກນັ້ນໃຊ້ມືທີ່ບໍ່ຖະໜັດ ຄົມລົງໜັງ ເຄັ່ງໜັງ ບໍລິເວນທີ່ເຮົາຈະສັກ. ຕອນນີ້ຈັບ 60 ອົງສາ, ຫຼັງຈາກນັ້ນປັບລົງ 90 ອົງສາ ແລ້ວດູດຂຶ້ນ ເພື່ອເບິ່ງວ່າມີເລືອດຊຶມອອກຫຼືບໍ່. ຖ້າບໍ່ມີ ເຮົາກໍຈະສັກລົງ. ຫຼັງຈາກສັກລົງແລ້ວ ໃຊ້ສຳລີແຫ້ງມາ. ການສັກກົ້ນ ເຮົາຈະແບ່ງກົ້ນເປັນສີ່ສ່ວນ ຄື ແຕ່ອາລິອັກຫາກະດູກສັບກອມ, ແຕ່ສັບກອມຂຶ້ນຫາກະດູກກົກສິດ, ກະດູກກົກສິດຫາກະດູກກົກຂາ. ຫຼັງຈາກເຮົາສັກແລ້ວແລ້ວ ເຮົາຈະຈັດທ່າໃຫ້ຄົນເຈັບຢູ່ໃນທ່ານອນທີ່ສະບາຍ ແລະ ໃຫ້ສຸຂະສຶກສາຄົນເຈັບວ່າ ຖ້າມີອາການຫາຍໃຈຝືດ ໃຫ້ໄປຫາແພດຢູ່ເຄົາເຕີ ແລ້ວຕິດຕາມອາການຕໍ່. ຫຼັງຈາກນັ້ນເຮົາກໍຈະມາມ້ຽນເຄື່ອງໃຫ້ສະອາດ. ຫຼັງຈາກມ້ຽນເຄື່ອງແລ້ວ ເຮົາກໍຈະຖອດມື, ຖອດຖົງມື, ຖອດຜ້າອັດປາກ ແລ້ວບັນທຶກໃສ່ເອກະສານວ່າຄົນເຈັບໄດ້ສັກຢາແລ້ວ. ຂໍຂອບໃຈ.